ນາຄານເຂົ້ານີ້ເປັນທຶນໂຄງການຂອງຊຸມຊົນຊື່ນໃຈ ທີ່ວ່າມາສ້າງຕັ້ງນີ້ ເພິ່ນກໍໄດ້ຊ່ວຍເຫຼືອ ໜຶ່ງລະແມ່ນສັງກະສີ, ເຫຼັກຕະປູ ແລ້ວກໍປູນຊີມັງ ແລ້ວກໍມີເຂົ້າສົມທົບນຳບ້ານເຮົາສອງໂຕນ ແລ້ວກໍທຶນປະກອບຂອງຊາວບ້ານກໍມີໄມ້ເນາະ ແລ້ວກໍມີແຮງງານປຸກສ້າງ ແລ້ວກໍມີເຂົ້າ 800 ປາຍກິໂລ ທຶນໃນເບື້ອງຕົ້ນ. ໃນທຳອິດນີ້ກະໄດ້ປະສານມະຕິຕົກລົງ ມີຂໍ້ຕົກລົງຢູ່ໃນກອງປະຊຸມ ພ້ອມດ້ວຍສະມາຊິກລະ 5 ເປີເຊັນ. ຫຼັງຈາກນັ້ນເຮົາດຳເນີນໄດ້ 2 ປີ 50 ເປີເຊັນ ເອີ 50 ເປີເຊັນ ຕໍ່ເດືອນ ຕໍ່ງວດ ຕໍ່ງວດ ຕໍ່ປີ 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 ເຈົ້າ. ແລ້ວຫຼັງຈາກນັ້ນແລ້ວກະໄດ້ປຶກສາຫາລືນຳສຽງສ່ວນຫຼາຍ ແລ້ວເພິ່ນກະໄດ້ປຶກສາຫາລືນຳໝູ່ຄະນະ ແລ້ວກະພ້ອມດ້ວຍສະມາຊິກ ກະໄດ້ມີຄວາມຕົກລົງວ່າໃຫ້ຕັດລົງ 30 ເປີເຊັນ. ຜູ້ໃດທີ່ວ່າມາເປັນສະມາຊິກທະນາຄານເຂົ້າເນາະ ຕ້ອງໄດ້ປະກອບເຂົ້າ 35 ກິໂລ. ຜົນປະໂຫຍດທີ່ສະມາຊິກທີ່ໄດ້ ເຂົາຊິໄດ້ກູ້ຢືມເຂົ້າ ເພາະວ່າຍົກຕົວຢ່າງວ່າເນາະ ຄອບຄົວຂ້າພະເຈົ້າຊິບໍ່ມີເຂົ້າ ຊິບໍ່ກຸ້ມກິນວ່າຊັ້ນຊະເນາະ ເຮົາກໍໄດ້ກູ້ຢືມເຂົ້າຂອງທີ່ວ່າໂຄງການມາຊ່ວຍເຫຼືອມາເປັນຈຳນວນໜຶ່ງ ບວກກັບເຂົ້າເຮົາທີ່ວ່າເຮົາເອົາເຂົ້າຝາກຢູ່ຊ່າງຫັ້ນ. ນອກຈາກນັ້ນກໍຖືວ່າສະມາຊິກກໍໄດ້ ເຮົາເກັບດອກເບ້ຍມາ ກໍຖືວ່າສະສົມໃນຊ່າງເຮົາ ແລ້ວກໍໄດ້ປັນຜົນໃຫ້ສະມາຊິກກູ້ຢືມເພີ່ມຈຳນວນຫຼາຍຂຶ້ນວ່າຊັ້ນຊະ. ຍົກຕົວຢ່າງຄືປີກາຍນີ້ ເຂົາໄດ້ກູ້ຄິດໄລ່ສະມາຊິກຜູ້ໜຶ່ງລະ 111 ກິໂລຕໍ່ສະມາຊິກ ແລະມາປີນີ້ນີ້ ເຮົາປ່ອຍກູ້ປີນີ້ນີ້ ຖືວ່າ 140 ກິໂລຕໍ່ສະມາຊິກ. ທຳອິດນີ້ເຮົາເລີ່ມຕົ້ນນີ້ ມີເຂົ້າທັງໝົດຢູ່ 2784 ກິໂລ. ມາປີກາຍມານີ້ ປີທ້າຍ 2015 ເຂົ້າມາ 2016 ນີ້ ເຮົາໄດ້ຢູ່ ສຳລັບດອກເບ້ຍ ເຮົາໄດ້ 1392 ກິໂລ. ລວມກັນ ລວມກັນ ເປັນເທົ່າໃດ? ເປັນລວມທັງໝົດເປັນຢູ່ 4176 ກິໂລ ແລະໃນ 4000 ດອກເບ້ຍ 1392 ກິໂລນີ້ ເຮົາໄດ້ຫັກອອກຢູ່ ຕີເປັນ 100 ເປີເຊັນເນາະ. ເຈົ້າ. ຕີເປັນ 100 ເປີເຊັນ ເຮົາຫັກອອກຢູ່ 70 ເປີເຊັນ ເທົ່າກັບ 974.4 ກິໂລ. ຖືວ່າໂຕນີ້ເຮົາເອົາສະສົມເຂົ້າໃນຊ່າງຂອງສະມາຊິກ. ເຈົ້າ. ເຫຼືອນັ້ນເດ? ເຫຼືອນີ້ແຫຼະ 20 ເປີເຊັນ ເປັນຄະນະກຳມະການທີ່ເຮົາຮັບຜິດຊອບໄດ້ແບ່ງກັນ ແລ້ວກະບໍລິຫານເຂົ້າອີກ 10 ເປີເຊັນ. ບໍລິຫານເນາະ. ເຈົ້າ ເຈົ້າ. ບໍລິຫານນີ້ເຮັດຈັ່ງໃດ? ບໍລິຫານນີ້ຫວາ ບໍລິຫານນີ້ສຳລັບໜຶ່ງນີ້ ເຮົາກໍຈະສ້ອມແປງບູລະນະຊ່າງເຮົາວ່າຊັ້ນຊະ. ຍົກຢ່າງວ່າ ເອົ້າ ເຮົາຈະເລີກຝາໄມ້ປ້ອງນີ້ອອກເນາະ ເຮົາຈະເອົາໄມ້ແປ້ນມາແອ້ມ ເຮົາຕ້ອງເອົາຕົ້ນທຶນໂຕນັ້ນມາຊື້ນ້ຳມູກນ້ຳມັນບໍ ຫຼືວ່າຈ້າງເຂົາເລື່ອຍອັນນີ້ອັນນັ້ນບໍ. ຕາມແຜນອະນາຄົດເນາະ ຕົວຢ່າງບ້ານນ້ຳຂອມເຮົາໄດ້ຮັບທະນາຄານເຂົ້າ ຄັນວ່າໄດ້ຮອດລະດັບວ່າ 4 ປີ 5 ປີເນາະ ຢາກໃຫ້ເປັນບ້ານທະນາຄານເຂົ້າໃຫ້ເປັນຕົວແບບຫັ້ນນາ ໃຫ້ບ້ານອື່ນມາຖອດຖອນ. ຕົວຢ່າງວ່າເຂົ້າເຮົາມີ 20 ປາຍສະມາຊິກເນາະ ແລ້ວເຂົ້າເຮົາມັນຂະຫຍາຍຂຶ້ນຮອດເປັນຫ້າຫົກໂຕນເນາະ ເປັນ 10 ໂຕນ ພວກເຮົາປ່ອຍກູ້ ສະມາຊິກກູ້ຢືມກໍເຫຼືອແລ້ວ ພວກເຮົາຈະປ່ອຍໃຫ້ຜູ້ທີ່ບໍ່ເປັນສະມາຊິກກູ້ຢືມ ຖືວ່າອັນນັ້ນແມ່ນແຜນອະນາຄົດເນາະ. ຜູ້ທີ່ບໍ່ເປັນສະມາຊິກນີ້ ສະເພາະບ້ານເຮົາບໍ່ ຫຼືວ່າບ້ານອື່ນນຳ? ສະເພາະບ້ານເຮົາ ຖ້າວ່າບ້ານເຮົາກູ້ພຽງພໍ ຫຼືວ່າເຂົາມີກຸ້ມກິນແລ້ວບໍ່ກູ້ ເຮົາຈະປ່ອຍໃຫ້ບ້ານອື່ນໄປ ບ້ານທີ່ໃກ້ຄຽງທີ່ຂາດເຂີນ ເພາະວ່າອັນນັ້ນກໍເປັນຖືວ່າການຊ່ວຍເຫຼືອເຊິ່ງກັນແລະກັນເນາະ ລະຫວ່າງບ້ານທີ່ວ່າບໍ່ໄດ້ໂຄງການກັບບ້ານທີ່ໄດ້ໂຄງການ ມັນຢາກໃຫ້ເປັນຕົວແບບນະ ຢາກ ອັນນີ້ກ່ຽວກັບແຜນເນາະ. ຮູ້ສຶກມ່ວນວ່າ ກະດີໄປອັນໜຶ່ງ ມັນດີເລື່ອງ ດີແນວໃດ? ການຫຼີກເວັ້ນການອຶດການຢາກ ແລະຢາກໃຫ້ອັນສອງມາ ຢາກໃຫ້ອັນຄວາມຫຍຸ້ງຍາກໃຫ້ມັນພົ້ນທຸກ ພົ້ນຄວາມຫຍຸ້ງຍາກ ໄດ້ຜົນປະໂຫຍດ ເພາະວ່າແກ້ໄຂເວລາເຮົາອັບຈົນ ແກ້ໄຂພໍ່ແມ່ປະຊາຊົນໄດ້ທົ່ວເຖິງ ນະໂຍບາຍໃຫ້ກູ້ໃຫ້ຢືມກິນ. ເພິ່ນໃຫ້ຢືມຫຼາຍບໍ່? ອັນພວກທີ່ມີແຮງງານຫຼາຍຄົນເຂົາກໍເອົາຫຼາຍ ປ້າບໍ່ມີແຮງງານກໍເອົາຕາມບໍ່ມີແຮງງານ. ສຳລັບແມ່ປ້າເອງນີ້ເຄີຍຢືມຫຼາຍປານໃດຫັ້ນ? ປ້າຢືມປີນີ້ນີ້ ປ້າຢືມແຕ່ 140. 140 ກິໂລເນາະ. ເຈົ້າ. ດີຫຼາຍ ມີການຊ່ວຍເຫຼືອ ມີແນວຄິດ ຢາກຊຸກຍູ້ໃຫ້ພໍ່ແມ່ປະຊາຊົນພົ້ນຄວາມທຸກຍາກ. ຢາກໃຫ້ມີຢູ່ບ້ານອື່ນອີກ ໃຫ້ມີຢູ່ບ້ານອື່ນອີກ ເຮົາມີການຂະຫຍາຍຕື່ມ. ດີໃຈ ປ້າຊົມເຊີຍ.